ພໍ່ແມ່ພີ່ນ້ອງເອີຍເນາະ. ຄັນບໍ່ໄດ້ຈາກບ້ານມາ ກະບໍ່ເຫັນດ່ານແດນໄກ ບໍ່ໄດ້ເຫັນເມືອງສີວິໄລ ເມືອງຈະເລີນແບບປະເທດໄທເດ້ຄັບນີ້ຄັບ. ທຳອິດວ່າຝັນໄປເດ້ຄັບເດ້ ບັດພໍຢິກເບິ່ງນະຄັບ ເຈັບໂອະເຈັບໂອຍ ອັນນີ້ແມ່ນຄວາມຈິງນະຄັບ. ຍັງບໍ່ທັນຕາຍ ກະແມ່ນຂຶ້ນສະຫວັນແລ້ວ. ປາດຕິໂທ້ ສະພາບເສັ້ນທາງຄືມາສວຍງາມແທ້ອັນນີ້. ສະຖານທີ່ນີ້ຄືປະເທດໄທ ພໍ່ແມ່ພີ່ນ້ອງ. ບ່າວຍອດເພິ່ນໄດ້ຖ່າຍທອດວິດີໂອມາໃຫ້ເຮົາໄດ້ເຫັນ ພໍ່ແມ່ພີ່ນ້ອງເນາະ ກໍຄືທາງບ້ານເພິ່ນຄືມາຈົບ ຄືມາງາມແທ້ອັນນີ້. ປາດຕິໂທ້ ເຫັນແລ້ວກໍເປັນຕາອຶ້ງແຮງເນາະ ອຶ້ງແຮງວ່າເພິ່ນເຮັດໄດ້ແນວໃດ ຄືມາສະອາດ ຄືມາສວຍງາມຕະຫຼອດແທ້ເນາະ. ບໍ່ມີຮອດຂີ້ເຫຍື້ອ ບໍ່ມີຮອດໃບໄມ້ອັນນີ້ເນາະ. ລົດໄປໆມາໆ ກໍເປັນລະບຽບຮຽບຮ້ອຍ. ເພິ່ນເຮັດແນວໃດເດເນາະ ເພິ່ນເຮັດແນວໃດເດ ພໍ່ແມ່ພີ່ນ້ອງ ຊ່ວຍຄອມເມັນບອກບ່າວບາງແດ່ເນາະ. ມີສະຖານທີ່ໃດແດ່ທີ່ສວຍງາມກວ່ານີ້ອີກ ຄອມເມັນບອກບ່າວບາງ ພໍ່ແມ່ພີ່ນ້ອງ. ດຽວບ່າວບາງຈະຕາມໄປຫາ ແລະ ມາເວົ້າສູ່ກັນຟັງອີກເທື່ອໜຶ່ງເນາະ. ປາດຕິໂທ້ ພໍ່ແມ່ພີ່ນ້ອງ ບ່າວບາງຝັນໄປບໍ່ນີ້? ໂອ້ ບ່າວບາງບໍ່ໄດ້ຝັນ. ນີ້ກໍຄືເສັ້ນທາງ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດໄທ ພໍ່ແມ່ພີ່ນ້ອງ. ບ່າວບາງບໍ່ໄດ້ຝັນເນາະ ອັນນີ້ເປັນເລື່ອງຈິງ. ປາດຕິໂທ້ ສະພາບເສັ້ນທາງສວຍງາມແຮງ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຂົວເນາະ ບໍ່ວ່າຈະເປັນເສັ້ນທາງເນາະ. ໂອ້ ສຸດຍອດຫຼາຍ ສວຍງາມ ແລະ ຈະເລີນຮຸ່ງເຮືອງເນາະ. ຄລິບນີ້ກະຂອບພະຄຸນພີ່ຍອດນະຄັບເນາະ ອ້າຍຍອດເນາະ ບ່າວຍອດ ຊ່ອງຢູທູບເພິ່ນກໍໄດ້ ພໍ່ແມ່ພີ່ນ້ອງ ທີ່ເຮັດໃຫ້ບ່າວບາງໄດ້ເຫັນຄວາມຈະເລີນຮຸ່ງເຮືອງຂອງປະເທດໄທເນາະ. ເພິ່ນວ່າຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກເນາະ ຄັນບໍ່ໄປປະເທດໄທ ກໍບໍ່ເຫັນຄວາມຈະເລີນສວຍງາມ ເພິ່ນວ່າ. ແມ່ນອີ່ຫຼີ ພໍ່ແມ່ພີ່ນ້ອງ ແມ່ນແທ້ແມ່ນວ່າ. ບ່າວບາງກໍເລີຍເຫັນແລ້ວກໍບ່າວບາງດີໃຈ ພໍ່ແມ່ພີ່ນ້ອງເນາະ ໃຈແຮງ ຈົນວ່າ ຈົນກັ້ນນ້ຳຕາບໍ່ຢູ່ພຸ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າບ່າວບາງຕື່ນຕັນໃຈແຮງເນາະ ບໍ່ເຄີຍເຫັນເນາະ ບໍ່ເຄີຍເຫັນສະຖານທີ່ແຫ່ງນີ້ເນາະ. ຂະໜາດວ່າລົດລາງຍັງບໍ່ຫຼາຍເດ້ ພໍ່ແມ່ພີ່ນ້ອງເນາະ ຄົນບ້ານນອກຄືບ່າວບາງຫັ້ນນະ ໄດ້ໄປເຫັນລົດລາງ ໄດ້ໄປເຫັນສິ່ງທີ່ຈະເລີນຫູຈະເລີນຕາ ກະດີໃຈ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືບ່າວບາງໄດ້ໄປເຫັນນີ້ແຫຼະ ບ່າວບາງບໍ່ໄດ້ຝັນເດ້ ພໍ່ແມ່ພີ່ນ້ອງເນາະ ບ່າວບາງບໍ່ໄດ້ຝັນ ບ່າວບາງເຫັນຈິງໆ ພໍ່ແມ່ພີ່ນ້ອງເນາະ. ຄືບ່າວຍອດເພິ່ນໄດ້ຖ່າຍທອດອອກໄປເນາະ ໄດ້ສື່ອອກໄປວ່າ ນີ້ຄືປະເທດໄທ ນີ້ຄືຄວາມສວຍງາມຂອງປະເທດໄທ ພໍ່ແມ່ພີ່ນ້ອງ. ບ່າວບາງໄດ້ເຫັນແລ້ວເດີເນາະ ຂອບໃຈຫຼາຍໆເນາະ ຂອບພະຄຸນມາກໆນະຄັບ ພີ່ຍອດ ພີ່ຊາຍເພິ່ນເນາະ ທີ່ເພິ່ນໄດ້ນຳສະເໜີສິ່ງທີ່ສວຍງາມໃຫ້ເຮົາໄດ້ເຫັນເນາະ ໃຫ້ຄົນບ້ານນອກຄົນໜຶ່ງໄດ້ເຫັນເນາະ ໄດ້ເຫັນຄວາມຈະເລີນຮຸ່ງເຮືອງ ພໍ່ແມ່ພີ່ນ້ອງ ດີໃຈຫຼາຍເນາະ. ປາດຕິໂທ້ ສະພາບເສັ້ນທາງບ້ານເພິ່ນຄືມາສະອາດງາມຕາແທ້ເນາະ ເພິ່ນເຮັດແນວໃດຄືວ່າສະອາດແທ້ ເພິ່ນເຮັດແນວໃດ ຄືວ່າບ້ານເມືອງບໍ່ໄດ້ມີຂີ້ເຫຍື້ອ ບໍ່ໄດ້ມີຖົງຢາງ ບໍ່ໄດ້ມີອັນທີ່ສົກກະປົກເລີຍເນາະ ຕາມຖະໜົນຫົນທາງ ເອັຟຊີທຸກຄົນ ມີແຕ່ຄວາມສວຍງາມເນາະ. ເຮົາຢູ່ມຸມນີ້ແບບເພິ່ນຖ່າຍທອດອອກມາ ພໍ່ແມ່ພີ່ນ້ອງ ແບບວ່າມັນເຫັນແລ້ວມັນຮູ້ສຶກແບບດີໃຈ ຮູ້ສຶກແບບຕື່ນຕັນໃຈເລີຍ ພໍ່ແມ່ພີ່ນ້ອງເນາະ. ໃຫ້ຢືນໝົດມື້ກໍໜ້າຈະຢືນໄດ້ນະ ສະເພາະບ່າວບາງນະ ພໍ່ແມ່ພີ່ນ້ອງນະ ຖ້າບໍ່ໄດ້ທຳງານນະ. ປາດຕິໂທ້ ສວຍງາມຫຼາຍເນາະ ສວຍງາມອະລັງການເນາະ. ຖ້າເປັນລົດມາຫຼາຍໆນີ້ແຮ່ງງາມເລີຍ ພໍ່ແມ່ພີ່ນ້ອງ ແບບອ້າຍເພິ່ນຖ່າຍໃຫ້ດູເນາະ ແບບວ່າມັນຄວາມສວຍງາມທີ່ມັນຫາປຽບປານບໍ່ໄດ້ນະ. ນອກຈາກສະຖານທີ່ນີ້ແລ້ວ ກໍຍັງມີສະຖານທີ່ໃດແດ່ທີ່ວ່າສວຍງາມເນາະ ເວລາທີ່ເຮົາໄປຢືນເນາະ ແລ້ວເຮົາແນມລົງໄປຂ້າງລ່າງ ແລ້ວເຫັນລົດລາງທີ່ມັນຫຼາຍທີ່ສຸດ ພໍ່ແມ່ພີ່ນ້ອງ ຊ່ວຍຄອມເມັນມາເນາະ ວ່າເປັນສະຖານທີ່ທີ່ສວຍງາມ ຂ້ອຍກາຣັນຕີໄດ້ເລີຍເນາະ ເພາະວ່າຖືວ່າຈະເປັນບ່ອນລົດທີ່ມັນໄປໆມາໆຢູ່ ແຕ່ວ່າການສັນຈອນຂອງ ປະເທດເພິ່ນນີ້ເນາະ ຂອງການສັນຈອນຂອງປະເທດໄທນີ້ ເປັນລະບຽບ ພໍ່ແມ່ພີ່ນ້ອງເນາະ. ເຮົາແນມລົງໄປ ເຮົາກໍຈະເຫັນໂລດ ຂະໜາດເສັ້ນທາງເພິ່ນນີ້ເນາະ ຍັງສວຍງາມ ຍັງເປັນຮູບເປັນຮ່າງທີ່ສວຍງາມຫຼາຍ ແລະກະສະອາດງາມຕາອີກໃດ໋ ພໍ່ແມ່ພີ່ນ້ອງ. ບາງຄົນຍັງບໍ່ເຄີຍເຫັນ ກະວ່າປະເທດໄທນີ້ບໍ່ສວຍງາມ ແຕ່ບ່າວບາງເວົ້າໄດ້ເລີຍວ່າປະເທດໄທນີ້ສວຍງາມ ຍ້ອນວ່າໄດ້ເຫັນໃນວິດີໂອທີ່ຂຶ້ນຂ້າງຕົ້ນນັ້ນເລີຍ ພໍ່ແມ່ພີ່ນ້ອງ. ບ່າວບາງກະຫາກະເຫັນຄັ້ງແລກເນາະ ທີ່ອ້າຍ ຫຼືວ່າບ່າວຍອດເພິ່ນໄດ້ຖ່າຍລົງ ບ່າວບາງກະເລີຍໄດ້ເຫັນວິດີໂອນັ້ນ ກະເລີຍເອົາວິດີໂອນັ້ນມາຝາກພໍ່ແມ່ພີ່ນ້ອງ FC ເນາະ. ຖ້າໃຜຮູ້ຈັກວ່າສະຖານທີ່ນັ້ນຢູ່ໃສເນາະ ຫຼືວ່າສະຖານທີ່ນັ້ນຍັງມີອີກບໍ່ ບ່ອນທີ່ສວຍງາມເນາະ ບ່ອນທີ່ເຮົາໄປເປັນຈຸດຊົມວິວເລີຍກໍວ່າໄດ້ ເປັນຈຸດທີ່ຄົນມັກໄປຢືນ ມັກໄປທ່ຽວບ່ອນນັ້ນ ຊ່ວຍຄອມເມັນມາແດ່ເນາະ ເພາະວ່າບ່າວບາງຫັ້ນບໍ່ເຄີຍເຫັນເລີຍ ພໍ່ແມ່ພີ່ນ້ອງ ຫາກະເຄີຍເຫັນວິດີໂອຂອງອ້າຍເພິ່ນລົງໄປຫັ້ນແຫຼະ. ບ່າວບາງກໍເລີຍວ່າ ເຮີ້ຍ ສະຖານທີ່ນີ້ກໍສວຍງາມນະຄັບເນາະ ສະຖານທີ່ນີ້ກໍສວຍງາມເນາະ. ອ້າຍເພິ່ນກໍເພີ່ມຄຳຄົມມາອີກເນາະ ເພີ່ມຄຳຄົມມາອີກວ່າ ຖ້າບໍ່ອອກຈາກບ້ານບໍ່ເຫັນດ່ານແດນໄກ. ອັນນີ້ກໍແມ່ນຄວາມຈິງເນາະ ບ່າວບາງກໍຍັງບໍ່ທັນໄດ້ອອກຈາກບ້ານ ກໍຍັງບໍ່ເຫັນເນາະ ບໍ່ເຫັນສິ່ງທີ່ສວຍງາມດ້ວຍຕາຂອງຕົວເອງ ດ້ວຍແຂ້ງຂາຂອງຕົວເອງທີ່ພາໄປເນາະ. ຄັນບໍ່ໄປປະເທດໄທກໍບໍ່ເຫັນຄວາມສວຍງາມເນາະ ປານເມືອງສະຫວັນເລີຍ ພໍ່ແມ່ພີ່ນ້ອງ. ບ່າວບາງເຄີຍເຫັນບໍ່ເມືອງສະຫວັນ? ບໍ່ເຄີຍເຫັນນະ. ເພິ່ນວ່າເມືອງສະຫວັນນະເປັນເມືອງທີ່ສວຍງາມ ເປັນເມືອງທີ່ງົດງາມເນາະ ມີແຕ່ຜູ້ຄົນກໍຈົບງາມ ຜູ້ຄົນກໍສວຍງາມ ສະຖານທີ່ກໍສວຍງາມ. ນັ້ນກໍຄື ບ່າວບາງເວົ້າໄດ້ເລີຍວ່າ ປຽບດັ່ງສະຫວັນບົນດິນເລີຍກໍວ່າໄດ້ ປະເທດໄທນີ້ນະເນາະ. ຂະໜາດວ່າເຫັນເປັນກາງເວັນເດ້ເນາະ ຖ້າເປັນຕອນເຢັນ ຫຼືວ່າຕອນແລງນີ້ ແຮ່ງຊິສວຍງາມກວ່ານີ້ຫຼາຍເທົ່າເລີຍ FC ທຸກຄົນ. ເຮັດໃຫ້ຄົນລາວເນາະ ເຮັດໃຫ້ບ່າວບາງນີ້ຢາກໄປທ່ຽວອີກເທື່ອໜຶ່ງເນາະ ຢາກໄປເຫັນອີກ ພໍ່ແມ່ພີ່ນ້ອງເນາະ ຢາກໄປເຫັນ ແລະ ຢາກໄປຣີວິວສະຖານທີ່ບ່ອນທີ່ມັນສວຍງາມຫັ້ນນະ ຢາກໄປເຫັນໜ້າບ່າວບາງພໍເຈີຢູ່ນັ້ນເນາະ ບໍ່ຕ້ອງແບບເອົາຄລິບຄົນອື່ນມາໃຫ້ FC ໄດ້ເຫັນແບບນີ້ອີກນະເນາະ. ບ່າວບາງຢາກເຫັນແບບນັ້ນເນາະ ຢາກພາ FC ໄປເບິ່ງດ້ວຍຕົວເອງເນາະ. ເປັນແບບວ່າມັນສວຍງາມແຮງ ມັນສວຍງາມ ແລ້ວກະເປັນສະຖານທີ່ທີ່ບ່ອນຄົນໄປຖ່າຍຮູບ ບ່ອນຄົນໄປທ່ຽວ ບ່ອນຈຸດທີ່ມັນສວຍງາມເລີຍນະ ພໍ່ແມ່ພີ່ນ້ອງ ຖ້າເປັນຈຸດກາງຄືນນະ. ນັ້ນແຫຼະ ບ່າວບາງຈຶ່ງມາຖາມພໍ່ແມ່ພີ່ນ້ອງວ່າ ສະຖານທີ່ໃດແດ່ທີ່ລົດລາງມັນຫຼາຍໆຫັ້ນນະ ແລະ ຄົນໄປຢືນຖ່າຍຮູບເນາະ ແລະ ຄົນໄປຢືນດູເນາະ ຊ່ວຍຄອມເມັນ ຊ່ວຍບອກບ່າວບາງແດ່. ບາງທີບ່າວບາງມີໂອກາດໄປເນາະ ບ່າວບາງມີໂອກາດໄປ ບ່າວບາງກໍຈະໄປທ່ຽວສະຖານທີ່ແຫ່ງນັ້ນເນາະ ເພາະວ່າບ່າວບາງກໍບໍ່ທັນໄດ້ໄປທົ່ວ ບໍ່ທັນໄດ້ເຫັນທົ່ວ ໄດ້ເຫັນອັນຮອບເນາະ. ເພື່ອວ່າຈະຮອບປະເທດໄທນີ້ກໍສົມຄວນຢູ່ນະທຸກຄົນເນາະ ສົມຄວນແບບໃດ ສົມຄວນໃນການທ່ອງທ່ຽວຫັ້ນແຫຼະເນາະ ມັນກໍຈະຫຼາຍສົມຄວນເລີຍນະ. ບ່າວບາງກະເຫັນຄວາມສວຍງາມແບບນີ້ກະຢາກເຫັນສິ່ງທີ່ສວຍງາມກວ່ານີ້ອີກເນາະ ຊ່ວຍໃຫ້ FC ຊ່ວຍໃຫ້ພໍ່ແມ່ພີ່ນ້ອງຄອມເມັນມາຫາບ່າວບາງແດ່ເດີເນາະ ຄອມເມັນບອກບ່າວບາງແດ່. ບາງທີຄົນລາວຢາກໄປທ່ຽວ ແຕ່ບໍ່ຮູ້ສະຖານທີ່ວ່າ ຈຸດນີ້ມັນກະຖືວ່າມັນຊິເປັນຈຸດທຳມະດາໆ ແຕ່ຄົນບ້ານນອກຄອກນາຄືເຮົານີ້ສາມາດເຫັນແລ້ວມີຄວາມດີໃຈ ເຫັນແລ້ວມີຄວາມຕື່ນຕັນໃຈເນາະ. ອັນນີ້ຄືບ່າວບາງບໍ່ໄດ້ຟັນເນາະ ຖ້າມາຫຍິກຢູ່ບ່ອນນີ້ນີ້ແຮ່ງເຈັບ ເພາະເປັນຝີເນາະ ເປັນຝີໃສ່ໜ້າ. ບ່າວບາງບໍ່ໄດ້ຟັນເລີຍ ພໍ່ແມ່ພີ່ນ້ອງ. ປາດຕິໂທ ໂຄດອຶ້ງເລີຍນະ ໂຄດອຶ້ງເລີຍ. ບ່າວບາງເຫັນທຳອິດ ອ້າໂທ້ ສະຖານທີ່ນີ້ມັນຄືແບບເສັ້ນທາງຫັ້ນນະ ມັນສວຍງາມແບບ ວ່າແນວໃດ ບໍ່ເຄີຍເຫັນມາກ່ອນ ບໍ່ເຄີຍເຫັນມາກ່ອນເລີຍ ເພາະວ່າເປັນສະຖານທີ່ສວຍງາມແຮງ. ສະພາບເສັ້ນທາງ ແລະ ລົດລາງໄປມານີ້ກະເປັນລະບຽບ ຈົບງາມ ເປັນລະບຽບຮຽບຮ້ອຍເນາະ ບໍ່ຕ້ອງໄປສັບສົນວຸ່ນວາຍ ລົດຕ້ອງລ້ຽວຊ້າຍລ້ຽວຂວາແບບບໍ່ຖືກວິທີ ບໍ່ຖືກກົດຈະລາຈອນເນາະ ບໍ່ແມ່ນ. ໂຕນີ້ ປະເທດໄທນີ້ຄືເປັນປະເທດທີ່ມີລະບຽບໃນການໄປມານີ້ຖືວ່າສຸດຍອດເລີຍ. ນອກຈາກເຮົາເບິ່ງຢູ່ໃນສະພາບເສັ້ນທາງກໍໄດ້ FC ທຸກຄົນເນາະ ວ່າເສັ້ນທາງມັນໂຄດສວຍງາມເລີຍເນາະ. ແລະ ມື້ໜ້າເນາະ ບ່າວບາງຈຶ່ງພາໄປເບິ່ງອີກເນາະ ພາໄປເບິ່ງບ່ອນທີ່ສວຍງາມກວ່ານີ້ ຖ້າ FC ມາຄອມເມັນກ່ອນເນາະ ຖ້າພໍ່ແມ່ພີ່ນ້ອງມາຄອມເມັນບອກບ່າວບາງກ່ອນວ່າ ສະຖານທີ່ນີ້ເດີ ບ່າວບາງກໍຈະໄປນຳຫາ ໄປນຳຫາມາໃຫ້ ມາເວົ້າສູ່ກັນຟັງເນາະວ່າ ສະຖານທີ່ນີ້ມັນກໍສວຍງາມເດ້ເນາະ. ອັນນີ້ຄືປະເທດໄທ ພໍ່ແມ່ພີ່ນ້ອງ. ບ່າວບາງກໍດີໃຈເດີ ພໍ່ແມ່ພີ່ນ້ອງເດີ ທີ່ໄດ້ເຫັນເນາະ ແລ້ວກໍຂອບພະຄຸນບ່າວຍອດຫຼາຍໆ ທີ່ນຳສະເໜີວິດີໂອຖ່າຍທອດມາໃຫ້ໄດ້ເຫັນໄດ້ຊົມສະຖານທີ່ແຫ່ງນີ້ຄືປະເທດໄທ ພໍ່ແມ່ພີ່ນ້ອງ. ຄລິບນີ້ຊິໄດ້ຈົບໄປພຽງສ່ຳນີ້ ວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ ສະຫວັດດີຄັບ.